ມີນິໄສອັນໜຶ່ງທີ່ບໍ່ດີ ແລະກະແກ້ຍາກສຳລັບຂ້ອຍ ຄືເວລາຂ້ອຍມີເລື່ອງຄິດຫຼາຍ ຫຼື ກຸ້ມໃຈ ຂ້ອຍຈະກິນຫຼາຍ ກິນນັ້ນກິນນີ້ເລັກໆນ້ອຍໆ. ສະບາຍດີ ມື້ນີ້ກະບໍ່ມີຫຍັງຄິດຫຼາຍດອກ ແຕ່ວ່າກຽມໆເບິ່ງບົດຮຽນໃຫ້ໜັກຂຶ້ນແດ່ເນາະ ຫາແນວມາກິນ ເພື່ອວ່າລົດການກິນແປ້ງ ກິນຂະໜົມຈຸກໆຈິກໆ ເພື່ອບໍ່ໃຫ້ມີນ້ຳຕານໃນເລືອດສູງ ຫຼືວ່າມີແປ້ງທີ່ເຂົ້າໄປເພີ່ມເປັນໄຂມັນສູງເນາະ. ຂ້ອຍກະເລີຍວ່າ ຄືຊວດຕ້ອງຫາອາຫານເບົາໆມາກິນ ແຕ່ວ່າຕ້ອງໃຫ້ອີ່ມທ້ອງ ແລະກະດີຕໍ່ສຸຂະພາບ. ນັ້ນຄືມັນເຜົາ ມັນເຜົາເປັນອາຫານບ້ານໆ ພື້ນໆຂອງເຮົາທຳມະດາ ແຕ່ວ່າແຊບ ແລະກະຫາຊື້ໄດ້ງ່າຍເນາະ ບໍ່ມີລາຄາສູງອີກ. ມັນເຜົາມີດີບ່ອນໃດ ຄືມີໃຍອາຫານສູງ ຊ່ວຍໃນລະບົບຂັບຖ່າຍ ເຮັດໃຫ້ເຮົາຂັບຖ່າຍໄດ້ດີຂຶ້ນ ກິນກໍຈະເຮັດໃຫ້ເຮົາຢູ່ທ້ອງເນາະ ມີນ້ຳຫຼາຍ ແລະກະເຮັດໃຫ້ເຮົາຮູ້ສຶກວ່າຢູ່ທ້ອງອີ່ມ ກະລະບົບຂັບຖ່າຍມັນຈະດີຂຶ້ນເນາະ. ເຂດນີ້ເປັນເຂດເມືອງໄຊບູລີ ບ້ານທ່າຄໍ້ເນາະ ເພິ່ນມີການປູກມັນເຜົາຫຼາຍ ປູກສາລີຫຼາຍ ໄປຫາຊື້ໃນສວນເພິ່ນເລີຍ ແບບໃໝ່ໆສົດໆ. ການປູກຂອງເພິ່ນກໍຈະແບບວ່າ ມີອີ່ຫຍັງທີ່ພັດທະນາຂຶ້ນ ຄືປູກຫຼາຍໆຢ່າງພ້ອມໆກັນ ເພື່ອໃຫ້ເກັບຜົນຜະລິດທີ່ວ່າ ອັນນີ້ໝົດກໍເກັບອັນນີ້ຕໍ່. ມັນເຜົາງາມໆ ໃໝ່ໆ ສົດໆ ຈະກອບ ແລະກະຫວານ ປະມ້ຽນຫຼາຍມື້ກໍຈະອອກຫວານກວ່າເກົ່າ. ມາລ້າງສະອາດໆ ແຊບ.